າຍດີພີ່ນ້ອງ, ມື້ນີ້ສັກດາກໍຊິພາມາເບິ່ງບັນຍາກາດບຸນຊ່ວງເຮືອຢູ່ເມືອງສາລະວັນ ແຂວງສາລະວັນ ສປປ ລາວເຮົາເນາະ. ມື້ນີ້ເຮົາມາສອງຄົນກັບບ່າວປາມ. ນີ້ກໍບັນຍາກາດທາງເຂົ້າໄປເບິ່ງບຸນຊ່ວງເຮືອເນາະ, ບັນຍາກາດເຂົ້າໄປເບິ່ງງານບຸນຊ່ວງເຮືອ. ຖືວ່າເປັນງານທີ່ໃຫຍ່ພໍສົມຄວນສຳລັບແຂວງເນາະ. ນີ້ຈະເປັນຝັ່ງແມ່ນ້ຳເຊໂດນ ທີ່ວ່າໃຊ້ແຂ່ງເຮືອໃນແຕ່ລະປີ. ຝັ່ງທີ່ເຮົາຊິຍ່າງໄປເບິ່ງນີ້ກໍເປັນຝັ່ງຊຽງຍືນພີ່ນ້ອງ. ບັນຍາກາດການມາບຸນຊ່ວງເຮືອ ມາເບິ່ງພີ່ນ້ອງວ່າບັນຍາກາດມັນຊິມ່ວນ ຫຼືວ່າຄຶກຄື້ນ ຫຼືວ່າບໍ່ມ່ວນແນວໃດ ກໍຝາກຕິດຕາມນຳກັນເນາະ. ສະບາຍດີພີ່ນ້ອງ, ຕອນນີ້ເຮົາກໍມາຮອດໜ້າຜາມໄຊແລ້ວເນາະ, ເຮົາຍ່າງລົງມາ ເຊິ່ງຕອນນີ້ກໍເປັນເວລາທ່ຽງປະມານ 12 ໂມງ. ຕອນນີ້ເຮົາຢູ່ໜ້າຜາມໄຊ ຫຼືວ່າຈຸດທີ່ວ່າເປັນເສັ້ນໄຊ. ເຮືອທີ່ຈະປ່ອຍມາເຮົາກໍຍັງບໍ່ຮູ້ເນາະ ເພາະວ່າເຮົາກຳລັງມາຮອດ. ນີ້ຄືບັນຍາກາດໜ້າຜາມໄຊ ຈຸດເສັ້ນໄຊຂອງສະໜາມນີ້ເນາະ, ສະໜາມແຂວງສາລະວັນ. ທາງນັ້ນຈະເປັນທາງເມືອງສາລະວັນເນາະ ເຂົາເຈົ້າເອີ້ນ. ທາງທີ່ເຮົາຢູ່ນີ້ຈະເປັນທາງຊຽງຍືນເນາະ, ທາງບ້ານຊຽງຍືນ ຖືວ່າເປັນຈຸດຜາມໄຊເນາະ, ເພິ່ນມາຕັ້ງຢູ່ຈຸດນີ້. ເອົາ ອອກມາແລ້ວຄູ່ນີ້ເນາະ, ບໍ່ຮູ້ວ່າທີມເຮືອໃດ ຫຼືເຮືອໃດ ເພາະວ່າເຮົາກຳລັງມາຮອດ. ດຽວຖ້າມາໃກ້ໆໜ້າຈະຮູ້ເນາະ. ດຮ້ອນໆ ດຽວຝົນກໍຝົນຕົກແຮງໆອີກ ກໍຖືວ່າຄຸ້ມແຮງມື້ນີ້. ຄົບສູດເລີຍມື້ນີ້ ທັງແດດທັງຝົນ ພາຍຸເຂົ້າພ້ອມ. ເສຍຍັງເລີຍ ຄົບເນາະຈານເນາະ ມື້ນີ້ເນາະ. ຈົບແລ້ວເນາະພີ່ນ້ອງ ງານແຂ່ງເຮືອຢູ່ສາລະວັນມື້ນີ້ ກໍຖືວ່າໄດ້ມາຮອດຈອດເຖິງ ແລ້ວກໍມາເບິ່ງກໍຮຽບຮ້ອຍ ເຈີທັງແດດທັງຝົນ ຄົບຊຸດເລີຍ. ນີ້ຄືບັນຍາກາດຕອນເຮົາຍ່າງເມືອເນາະ ຍ່າງຂ້າມຂົວເຊັ່ນເຄີຍ ຍ່າງຂ້າມຂົວທີ່ເຮົາຂ້າມມາຕອນມື້ເຊົ້ານັ້ນແຫຼະ. ຜ່ານຮ້ອນຜ່ານຝົນກັນມາ ມາມື້ນີ້ຖືວ່າຄຸ້ມຫຼາຍ ຄຸ້ມຫຼາຍ ບໍ່ແມ່ນເບິ່ງເຮືອຄຸ້ມເດີ ເພາະທັງແດດທັງຝົນມັນຄຸ້ມ.